ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ສອງຄົນເຮົາກະຊິມາແຈ້ງຂ່າວອີກແລ້ວພີ່ນ້ອງ ກ່ຽວກັບພີ່ນ້ອງລາວເຮົາເນາະ ຖືກຈັບອີກແລ້ວ ຖືວ່າແມ່ນຖືກຈັບໃນຊ່ວງຕົ້ນປີກະວ່າແມ່ນເນາະ. ແມ່ນ. ແລ້ວກະຖືກຈັບຫຼາຍຄົນຢູ່ເດ້ຮອບນີ້ ຊຸດນີ້ຫຼາຍ ຫຼາຍ ເນາະ. ວ່າສະຫຼອງກະບໍ່ແມ່ນສະຫຼອງແລ້ວເນາະ ເລີ່ມແຕ່ຫົວປີເລີຍ. ແມ່ນໆ ກະຖືວ່າເປັນຂ່າວຄົນລາວຖືກຈັບໃນຮອບຕົ້ນປີເນາະພີ່ນ້ອງເນາະ ຕົ້ນປີ 2026 ກະຖືກຈັບໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກທ່ານເນາະພີ່ນ້ອງເນາະ. ວ້າວ ເປັນຈຳນວນຫົກຄົນນັ້ນເອງ. ແລ້ວບາງຄົນກະອາດຈະຖາມວ່າຖືກຈັບຄະດີຫຍັງເນາະ. ຫົກຄົນນີ້ກະຈະມີໃນຈຳນວນສອງໃນຫົກກະຊິແມ່ນຄະດີລັກຊັບເນາະ. ແມ່ນ. ແລ້ວກະຄະດີຫຍັງອີກ DUI ເມົາແລ້ວຂັບ ເມົາແລ້ວຂັບ ເນາະ. ແມ່ນ ແລ້ວກະ ແມ່ນລະ ແລ້ວກະລະເມີດ ແລ້ວກະມີສີ່ຄົນເນາະ ແມ່ນຄະດີທຳຮ້າຍຮ່າງກາຍ ແລ້ວກໍລ່ວງລະເມີດທາງເພດນັ້ນເອງເນາະພີ່ນ້ອງ. ທັງສີ່ຄົນເຮົາຊິເວົ້າຕໍ່ໄປນີ້ ກະເພິ່ນກະຢູ່ມິນນີໂຊຕາ ຖືກຕຳຫຼວດໄອສ໌ເຂົາເຈົ້າໄປຄວບຄຸມຕົວຢູ່ລັດມິນນີໂຊຕາແລ້ວ. ໂອ້ ເນາະ ມີທັງຢູ່ມິນນີໂຊຕາ ມີທັງແຄລິຟໍເນຍເນາະພີ່ນ້ອງ. ແມ່ນ. ວັນນີ້ເຮົາຊິມາເບິ່ງເນາະວ່າແຕ່ລະຄົນຊື່ສຽງຮຽງນາມວ່າເປັນຈັ່ງໃດ. ຄົນແລກເນາະ ຊື່ວ່າ ປໍມົວ ອາຍຸ 50 ປີ. ໃນລະຫວ່າງທີ່ປະຕິບັດການດັ່ງກ່າວທີ່ລາວຖືກຈັບກຸມ ລາວເຄີຍຖືກສານຕັດສິນວ່າມີຄະດີທຳຮ້າຍຮ່າງກາຍຜູ້ອື່ນ ແລ້ວກໍມີຄະດີລ່ວງລະເມີດທາງເພດນັ້ນເອງເນາະ. ແລ້ວຄົນທີສອງກໍຊື່ວ່າ ທ້າວຊິງ ອາຍຸ 52 ປີ ຖືກຈັບກຸມຢູ່ທີ່ລັດມິນນີໂຊຕາ ໂດຍຄະດີດຽວກັນເນາະ ມີຖານຄວາມຜິດກະທຳອະນາຈານທາງເພດ ແລະ ກໍໄດ້ຮັບຄຳສັ່ງໃນການເນລະເທດຕັ້ງແຕ່ປີ 2004. ຄົນທີສາມຊື່ວ່າ ທູແວ່ງ ອາຍຸ 42 ປີ ໄດ້ຮັບຄຳສັ່ງເນລະເທດໃຫ້ອອກຈາກປະເທດຕັ້ງແຕ່ປີ 2006. ຄົນທີສີ່ຊື່ວ່າ ສົມຫວັງ ອາຍຸ 63 ປີເນາະ ຖືກຈັບກຸມໂດຍມີຕັດສິນວ່າມີອາວຸດເນາະ ການທຳຮ້າຍຮ່າງກາຍ ແລ້ວມີຄຳສັ່ງຖືກເນລະເທດປີ 2001 ເນາະ. ໃນຈຳນວນສີ່ຄົນນີ້ແມ່ນຄະດີທຳຮ້າຍຮ່າງກາຍ ແລ້ວກໍແມ່ນຄະດີລ່ວງລະເມີດທາງເພດ ແລ້ວສານກໍໄດ້ຕັດສິນໃຫ້ເນລະເທດອອກຈາກສະຫະລັດອາເມລິກາ. ຖືວ່າຄະດີນີ້ມັນກໍເກີດຂຶ້ນມາດົນນານແລ້ວ ແຕ່ວ່າປັດຈຸບັນນີ້ກໍຄືເຈົ້າໜ້າທີ່ໄອສ໌ນີ້ແມ່ນເຂົາເຈົ້າຖືວ່າ ຕົກມາປີນີ້ແມ່ນເຂົາເຈົ້າເພີ່ມຈຳນວນເຈົ້າໜ້າທີ່ໄອສ໌ນີ້ເພີ່ມຂຶ້ນ ແລະ ເຂົາເຈົ້າກໍຂະຫຍາຍຄຸກຫຼາຍຂຶ້ນ ແລະ ການຈັບກຸມນີ້ກໍຂຸ້ນຂ້ຽວຂຶ້ນ. ທຸກສິ່ງທຸກຢ່າງນີ້ແມ່ນຕ້ອງວ່ອງໄວ ແລະ ກໍຈຳນວນຫຼາຍຂຶ້ນ. ແລະ ຍັງເຫຼືອອີກສອງຄົນທີ່ຜູ້ລັກຊື້ສາຍ ຕຳຫຼວດໄອສ໌ຈັບລາວກໍຢູ່ແຊນຟຣານຊິສໂກ ລາວກໍອາຍຸ 45 ປີ. ຄະດີລາວກໍລັກຊັບ. ອໍ ແລ້ວກໍອີກຜູ້ສຸດທ້າຍເນາະ ລາວກໍຊື່ສັກ ກໍລັກຊັບ ແລ້ວກໍ DUI. ໂອ້ ແລະ ຄະແນນ ມັນຄະດີເຂົາເຈົ້າກໍຖືກຕຳຫຼວດຈັບໄປເນາະ. ແມ່ນໆໆເນາະ ອັນນີ້ກໍແມ່ນໃນຈຳນວນຫົກຄົນ ກໍຖືວ່າເປັນຂ່າວຕົ້ນປີກໍວ່າແມ່ນ ທີ່ຄົນລາວເຮົາຖືກຈັບ. ເຮົາຄິດວ່າໃນອີກບໍ່ດົນເຮົາກໍຊິໄດ້ຍິນຂ່າວໄປເລື້ອຍໆວ່າມີຄົນລາວເຮົາຖືກຈັບເພີ່ມຂຶ້ນ ແລ້ວກໍຍັງມີອີກຈຳນວນໜຶ່ງທີ່ຍັງຢູ່ໃນຊ່ວງລໍຖ້າຢູ່ທີ່ detention center ຢູ່ທີ່ສູນກັກຕົວຂອງເຈົ້າໜ້າທີ່ໄອສ໌ເນາະ. ຍັງມີອີກຫຼາຍໆຄົນທີ່ລໍຖ້າເພື່ອຈະຖືກສົ່ງເມືອຍັງປະເທດລາວ. ແລ້ວຫຼາຍຄົນຖາມວ່າ ອ້າວ ເຂົາເຈົ້າຄືບໍ່ໄດ້ຖືກສົ່ງເມືອນຳຮອບສຸດທ້າຍ? ເນື່ອງຈາກວ່າເຂົາເຈົ້າຕ້ອງໄດ້ກະກຽມເອກະສານໃຫ້ຄົບເນາະ. ແລ້ວອີກຢ່າງໜຶ່ງ ຢູ່ທາງປະເທດລາວ ເຂົາເຈົ້າກໍຕ້ອງມີການຄັດກອງ ກວດສອບເອກະສານວ່າເປັນແນວໃດ. ແລ້ວອີກຢ່າງໜຶ່ງ ເຮົາກໍໄດ້ຍິນຈາກຄົນທີ່ເຂົາເຈົ້າມີປະສົບການ ທີ່ເພິ່ນໄດ້ຖືກສົ່ງເມືອຍັງປະເທດລາວ ເພິ່ນກໍເລົ່າໃຫ້ຟັງວ່າ ເວລາທີ່ເຂົາເຈົ້າເຂົ້າໄປຕິດຄຸກເນາະ ຖືວ່າແມ່ນຄຸກກໍວ່າແມ່ນ ຢູ່ທີ່ສູນລໍຖ້າຢູ່ນຳເຈົ້າໜ້າທີ່ໄອສ໌ ເຂົາເຈົ້າກໍໃຫ້ການບໍລິການເປັນຢ່າງດີ. ສຳລັບລາວບອກ ຕອນລາວໄປຕິດຄຸກ detention center ຢູ່ລຸຍຊີອານາ ເພາະວ່າລາວກະເວົ້າກັບແມ່ບ້ານມື້ຄືນນີ້ເນາະ. ແມ່ນໆ ເພິ່ນກະມາເລົ່າເຫດການສູ່ຟັງ ບາດນັ້ນກະໃສ່ແມ່ບ້ານວ່າມີເຫດການຫຍັງແດ່ຢູ່ໃນ detention center. ເພິ່ນວ່າເນາະ ເພິ່ນເລົ່າໃຫ້ຟັງວ່າຢູ່ໃນຫັ້ນເພິ່ນກະພໍ້ຫຼາຍຊາດ ຫຼາຍປະເທດ ຫຼາຍໆຄົນທີ່ຢູ່ໃນຫັ້ນ ບໍ່ວ່າຈະເປັນຄົນເອເຊຍເຮົາ ມີທັງຈີນ ຫວຽດນາມ ພະມ້າ ຄຳໂບເດຍເນາະ ແລ້ວກະຄົນຊາວຮິສແປນິກ ກະຢູ່ໃນຫັ້ນເນາະ. ແລະອີກຢ່າງໜຶ່ງເພິ່ນກະບອກວ່າຢູ່ໃນຫັ້ນ ຖ້າຫາກວ່າຜູ້ໃດມີເງິນ ທີ່ພີ່ນ້ອງຝາກເງິນໃຫ້ໃຊ້ຢູ່ໃນສູນເນາະ ເຂົາເຈົ້າກະມີຄາດໃຫ້ເອົາເຕີມເງິນເຂົ້າໃນຫັ້ນ ຢາກກິນຫຍັງກະຊື້ກິນຢູ່ໃນຫັ້ນ. ຖ້າຫາກວ່າຄັນເຮົາບໍ່ຢາກຊື້ ເຮົາກະກິນອາຫານທີ່ເຈົ້າໜ້າທີ່ເພິ່ນເບີກໃຫ້. ເຈົ້າໜ້າທີ່ເຂົາເຈົ້າເສີບອາຫານມື້ໜຶ່ງສາມຄາບເນາະ. ອາຫານນັ້ນແມ່ນ ແຊນວິດ ແຊນວິດເນາະ ແຊນວິດນັ້ນກະມີແຕ່ຊີສກັບອັນນ່າ ຜັກ ຂະໜົມ ແລ້ວກະຜັກ. ແມ່ນລະ ແບບນັ້ນຄູ່ມື້ ແບບນັ້ນທຸກມື້. ຮູ້ບໍ່ເຫດການມັນຫຍັງ ເປັນຫຍັງເຂົາເຈົ້າບໍ່ມີໂປຣຕີນ ບໍ່ມີຊີ້ນ ມີຫຍັງເລີຍ? ເພາະວ່າເຂົາເຈົ້າທຣີດແບບນັກໂທດຫວາ? ເພາະວ່າເຂົາເຈົ້າ ຕາມທີ່ໝູ່ເວົ້າໃຫ້ຟັງເນາະວ່າ ກິນໂປຣຕີນແລ້ວມັນຊິເພີ່ມແບບໃຫ້ນັກໂທດມີພະລັງ ມີແຮງ ແຮງ ຊິໄປຕໍ່ສູ້ເຈົ້າໜ້າທີ່ບໍ່ມີ ຄັນບໍ່ມີໂປຣຕີນ ເຂົາເຈົ້າກໍຊິແບບແຮງໜ້ອຍ ແຮງໜ້ອຍ. ອັນນີ້ກໍມີເຫດຜົນອັນໜຶ່ງ ເຮົາກໍຕາມທີ່ໝູ່ບອກໃຫ້ເຮົາ ບອກເລົ່າໃຫ້ເຮົາຟັງເນາະ. ອັນນີ້ກໍເຫດຜົນເຂົາເຈົ້າທີ່ເສີບມີແຕ່ແຊນວິດກັບຊີກັບຜັກຂະໜົມ. ໂອ້ ບໍ່ມີໂປຣຕີນ ບໍ່ມີໄກ່ ບໍ່ມີຊີ້ນ. ໂອ້ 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 ອັນນີ້ແມ່ນເຫດຜົນເພື່ອວ່າບໍ່ໃຫ້ນັກໂທດ ຫຼືວ່າຜູ້ຕ້ອງຂັງຢູ່ໃນຫັ້ນເນາະ ມີແຮງເພື່ອທີ່ຈະມາສູ້ກັບເຈົ້າໜ້າທີ່ ແມ່ນແນ່ເນາະ. ເພາະວ່າຫຼາຍໆຄົນທີ່ຖືກກັກຂັງຢູ່ໃນຫັ້ນເນາະ ມີແຕ່ຄົນຫຸ່ນໃຫຍ່ໆ ໜາໆເນາະ ຫຸ່ນກຶດໆ. ແຕ່ວ່າເຮົາກໍຊື້ອາຫານເປັນໝີ່ເພີ່ມເຕີມເນາະ. ແມ່ນ ກໍບໍ່ຮູ້ວ່າເປັນຊີ້ນເປັນຫຍັງ ເຮົາກໍບໍ່ຮູ້ວ່າເພິ່ນໄດ້ເລົ່າໃຫ້ຟັງບໍ່ວ່າໄດ້ຊື້ຊີ້ນຊື້ຫຍັງ. ບໍ່ ເພິ່ນບອກວ່າມີແຕ່ຊື້ອາຫານການກິນຢູ່ຫັ້ນ ປະເພດເປັນໝີ່ ເປັນອາຫານເບົາເນາະ. ແລະຢູ່ໃນຫັ້ນເຂົາເຈົ້າກໍມີເຄື່ອງນຸ່ງໃຫ້ເນາະ ເຄື່ອງນຸ່ງໃຫ້ທິດໜຶ່ງໃຫ້ໃສ່ສາມຊຸດ ແລ້ວເຄື່ອງນຸ່ງກໍມີຄົນເອົາໄປຊັກໃຫ້ ເພິ່ນວ່າເດ້. ໂອ້ ສະບາຍຢູ່ໃນຫັ້ນເນາະ ມີສະໜາມກິລາ ຢາກເຕະບານກໍໄປເຕະບານ ຢາກອອກກຳລັງກາຍກໍໄປ ເພິ່ນວ່າ. ໂອ້ ແຕ່ວ່າເພິ່ນວ່າແຕ່ລະຫ້ອງລະມີລະຫວ່າງ 40 ຄົນແມ່ນບໍ່? ແມ່ນ ແຕ່ລະຫ້ອງມີລະຫວ່າງ 40 ຄົນ ແລ້ວຫຼັງຈາກນັ້ນເຂົາເຈົ້າຈະແຍກປະເພດ ປະເພດຂອງນັກໂທດ ໂດຍທີ່ເຂົາເຈົ້າຈັດແຍກໂດຍການໃສ່ເຄື່ອງນຸ່ງ ໃສ່ຢູນິຟອມ ຫຼືວ່າເຂົາເຈົ້າມີຊຸດໃຫ້ ຊິມີສີຟ້າ ສີຂາວ ແລ້ວກະສີສົ້ມ ສາມສີ ສາມປະເພດເນາະ. ເຂົາເຈົ້າຈະຈັດເປັນແຕ່ລະປະເພດ ແລ້ວເຂົາເຈົ້າກໍຈະຈັດແຍກແຕ່ລະເຊື້ອຊາດຂອງແຕ່ລະຊາດອອກໄປວ່າ ຄືຄົນລາວເຂົາເຈົ້າກໍແຍກຢູ່ຄົນລາວ. ອໍ ຢູ່ກຸ່ມໃຜກຸ່ມມັນ. ແມ່ນໆ ອໍ ເຂົາເຈົ້າຈະຈັດເປັນຫ້ອງເປັນຫ້ອງ ແລະອີກຢ່າງໜຶ່ງ ເວລາທີ່ອັນນ່າ ເຂົາເຈົ້າຈັດວ່າເວລາຈະສົ່ງອອກເນາະ ໄປແຕ່ລະປະເທດ ເຂົາເຈົ້າກໍມີສູນກັກໂຕຢູ່ບ່ອນໜຶ່ງຕ່າງຫາກ. ຈື່ບໍ່ໄດ້ແລ້ວ ເພິ່ນວ່າຢູ່ໃສເນາະ? ໝ່ອງສຸດທ້າຍມັນວ່າຢູ່ອາຣິໂຊນາຫວາ? ຢູ່ອາແຄນຊໍ ຢູ່ ຢູ່ແຄນຊັດ ຢູ່ແຄນຊັດບໍ່? ອັນນີ້ເຮົາກໍຈື່ບໍ່ໄດ້ປານໃດເນາະ ເພິ່ນເລົ່າໃຫ້ເຮົາຟັງ. ແຕ່ວ່າເພິ່ນໄປຢູ່ຫັ້ນລະຫວ່າງ 6-7 ເດືອນແມ່ນບໍ່? ແມ່ນໆ ເພິ່ນຢູ່ຫັ້ນ. ສຳລັບເພິ່ນນີ້ແມ່ນໂອເວີສເຕ. ແມ່ນແລ້ວ ເພິ່ນໂອເວີສເຕເນາະ. ອັນນີ້ກໍແມ່ນເພິ່ນມາເລົ່າເລື່ອງລາວໃຫ້ຟັງ ແລ້ວຫຼັງຈາກນັ້ນເນາະ ທີ່ເຮົາກໍໄດ້ຖາມເພິ່ນວ່າ ອ້າວ ເຫດຜົນທີ່ເປັນຫຍັງຄືຫຼາຍໆຄົນ ເວລາຖືກເຈົ້າໜ້າທີ່ຈັບຕົວໄປ ເວລາໄປຮອດເມືອງລາວແລ້ວເກີດເຄື່ອງເສຍ ບໍ່ໄດ້ເຄື່ອງ ເພິ່ນວ່າແມ່ນ ຫຼາຍໆຄົນກໍບໍ່ໄດ້ເຄື່ອງ ຍ້ອນເຫດຜົນເວລາເຂົາເຈົ້າຖືກກັກຂັງມາຢູ່ບ່ອນສົ່ງໂຕບ່ອນສຸດທ້າຍ ຄົນມັນຫຼາຍເນາະ. ບາງເທື່ອເຂົາເຈົ້າອາດຈະບໍ່ເອົາເຄື່ອງນັ້ນຂຶ້ນໃຫ້ເຮົາ ບໍ່ໄດ້ເອົາໃຫ້ເຮົາຈົນເບິດ ບາງຄົນກໍໄດ້ ບາງຄົນກໍບໍ່ໄດ້. ເພາະສະນັ້ນແຫຼະ ຖ້າຫາກວ່າຜູ້ໃດເນາະ ຜູ້ໃດທີ່ຈະຖືກສົ່ງເມືອຍັງປະເທດລາວ ຫຼືວ່າມີພີ່ນ້ອງຖືກກັກຂັງຢູ່ຕອນນີ້ ບໍ່ຄວນເອົາເງິນສົດຕິດໂຕເມືອນຳຫຼາຍເນາະ. ຢ່າງຂີ້ຮ້າຍກໍ 100 ຊະ ຄືໂຟນໂທລະສັບ ບາງຄົນກໍບໍ່ໄດ້ ບາງຄົນກໍເສຍ. ເພາະວ່າເຂົາເຈົ້າເອົາໄວ້ໃນຖົງໃຜຖົງມັນເນາະ. ແມ່ນ ຊື່ໃຜຊື່ມັນ. ບາງເທື່ອເຈົ້າໜ້າທີ່ເຂົາເຈົ້າບໍ່ຈັບໃຫ້ນະ ເຂົາເຈົ້າຈັບລວບໆໃຫ້ແລ້ວກໍແລ້ວແມ່ນບໍ່? ແມ່ນ ເຂົາເຈົ້າລວບໆໃຫ້ ບາງເທື່ອເຂົາເຈົ້າກໍບໍ່ເອົາຂຶ້ນຍົນໃຫ້ ເນື່ອງຈາກວ່າ ຄືຍົກຕົວຢ່າງຄືຊຸດສຸດທ້າຍທີ່ເຂົາເຈົ້າສົ່ງເມືອຍັງປະເທດລາວ ຊຸດ 64 ຄົນນີ້ເນາະ. ແມ່ນ. ລວມໃນນັ້ນເນາະ ກ່ອນທີ່ເຂົາເຈົ້າຈະມາສົ່ງຄົນລາວນີ້ ເຂົາເຈົ້າມີທັງຄົນອິນເດຍ ຄົນຫວຽດນາມ ຄົນລາວ ຄຳໂບເດຍ ຊີ້ເນາະ ຊົ່ວເຂົາເຈົ້າຊິໄປສົ່ງຄົນລາວຮອດບ້ານເນາະ ເຂົາເຈົ້າກໍໄປແວະສົ່ງຄົນຢູ່ອິນເດຍກ່ອນ ເພາະວ່າເຂົາເຈົ້າໄປແຖວ Southeast Asia ເນາະ ໄປທາງໂຊນເອເຊຍ ເຂົາເຈົ້າກໍໄປສົ່ງແຕ່ລະປະເທດ ບາດນີ້ສົ່ງປະເທດລາວ ແລະ ຫຼັງຈາກນັ້ນຫວຽດນາມເປັນບ່ອນສຸດທ້າຍປາຍທາງທີ່ເຂົາເຈົ້າໄປສົ່ງຄົນຫວຽດ ຫຼັງຈາກນັ້ນເຂົາເຈົ້າຈຶ່ງກັບ. ແລ້ວລາວກໍບອກວ່າເຮົາຊິໃສ່ກັບຂາກັບມືຕະຫຼອດ. ແມ່ນ. ເວລາເຂົ້າຫ້ອງນ້ຳໄດ້ເປັນຈັ່ງໃດ? ເວລາລາວບອກວ່າເນາະ ສິ່ງທີ່ທໍລະມານທີ່ສຸດກໍຄືການເດີນທາງ ການເດີນທາງກໍຄືເຂົາເຈົ້າເອົາຂຶ້ນລົດບັສເນາະ ໃສ່ກັບແຂນກັບຂາ ເອົາຂຶ້ນລົດບັສ ເວລາຂຶ້ນລົດບັສຊິມາຂຶ້ນຍົນຢູ່ສະໜາມບິນ ອອກຈາກອາຣິໂຊນາ ມາຂຶ້ນຍົນອີກ ຢູ່ອີກບ່ອນໜຶ່ງ ຂີ່ລົດມາ 4 ຊົ່ວໂມງ ເພິ່ນວ່າເດ້. ອໍ ຂີ່ລົດບັສມາເນາະ. ແມ່ນ ຂີ່ລົດບັສມາ ແລ້ວກໍມາຖ້າຍົນຢູ່ຫັ້ນເບິດມື້ເບິດ ຖ້າຕັ້ງແຕ່ 6 ໂມງເຊົ້າຈົນຮອດ 4 ໂມງແລງ. ພີ່ນ້ອງນຶກເບິ່ງວ່າເຮົາເຫັນແຕ່ຢູ່ໃນໜັງເນາະ ເຂົາເຈົ້າເອົານັກໂທດທີ່ເຂົາເຈົ້າ transfer ໄປອີກລັດໜຶ່ງນະ. ແມ່ນໆ. ເພາະວ່າເຮົານຶກພາບໄດ້ວ່າເຂົາເຈົ້າຊິໃສ່ກັບມືກັບຫຍັງ ນັ່ງຕະຫຼອດໄປ. ແມ່ນ ແລ້ວກໍກິນນ້ຳຫຼາຍກໍບໍ່ໄດ້ ເພາະວ່າແຕ່ລະຄົນເວລາໄປເຂົ້າຫ້ອງນ້ຳ ເຂົາເຈົ້າກໍມີໂມງໃຫ້ເຂົ້າອີກ ເພາະວ່າມັນຄົນຫຼາຍ. ເວລາໄປເຂົ້າຫ້ອງນ້ຳເນາະ ຄັນສົມມຸດວ່າໄປຖ່າຍເບົາ ເຂົາເຈົ້າກໍບໍ່ປົດແຂນ ຖ້າຫາກວ່າໄປຖ່າຍໜັກ ເຂົາເຈົ້າຈະປົດແຂນອອກໃຫ້ຂ້າງໜຶ່ງ ເພື່ອວ່າເຈົ້າຊິໄດ້ທຳຄວາມສະອາດຮ່າງກາຍໂຕເອງ ແລ້ວກໍມີເຈົ້າໜ້າທີ່ຢືນຖ້າຢູ່ປະຕູ ເນາະ. ຖືວ່າແມ່ນທໍລະມານທີ່ສຸດເພິ່ນວ່າເດ້ ແຕ່ວ່າເວລາໄປຮອດປະເທດລາວແລ້ວ ເຈົ້າໜ້າທີ່ຢູ່ທາງເມືອງລາວເຂົາເຈົ້າກໍປົດໃຫ້ເປັນອິດສະຫຼະພາບເນາະ ແລະ ທາງການບ້ານເຮົາເພິ່ນກໍໃຫ້ການຮັບຕ້ອນເປັນຢ່າງດີ ກິນເຂົ້າສາມຄາບເພິ່ນວ່າເດ້. ແລ້ວອີກຢ່າງໜຶ່ງ ເວລາໄປຮອດປະເທດລາວແລ້ວເນາະ ອັນນີ້ເຮົາກໍຢາກບອກໃຫ້ຫຼາຍໆຄົນຮູ້ວ່າ ເວລາໄປຮອດປະເທດລາວແລ້ວ ທິດທຳອິດເນາະ ກໍຄືເຂົາເຈົ້າບອກວ່າ physical exam ຫຼືວ່າການກວດຮ່າງກາຍນັ້ນແມ່ນຫຍັງ. ອັນນີ້ເຮົາບໍ່ເຄີຍຮູ້ມາກ່ອນ ຮູ້ໄດ້ຍິນວ່າແມ່ນເຈົ້າໜ້າທີ່ເຂົາເຈົ້າຊິກວດສຸຂະພາບ. ແມ່ນໆ. ໝາຍຄວາມວ່າເວລາໄປຮອດປະເທດລາວແລ້ວ ທິດທຳອິດທຸກໆຄົນຕ້ອງໄດ້ໄປເຊັກຮ່າງກາຍ ແກ້ເສື້ອ ແລ້ວເຂົາເຈົ້າຈະກວດລີງລາຍເນາະ ຜູ້ໃດມີລາຍສັກລາຍ ສັກລາຍທີ່ວ່າ ຢູ່ໝ່ອງໃດເນາະ ຢູ່ບ່ອນໃດເນາະ ເຂົາເຈົ້າກໍຈະຖ່າຍຮູບ ເຂົາເຈົ້າໃຫ້ແກ້ເສື້ອ ແລ້ວເຂົາເຈົ້າກໍຖ່າຍຮູບວ່າແຕ່ລະຄົນມີລາຍແບບໃດເນາະ. ເຂົາເຈົ້າອາດຈະສອບຖາມວ່າລາຍແຕ່ລະລາຍມີຄວາມໝາຍມີຫຍັງອີກ. ແມ່ນ ແມ່ນ ແມ່ນເນາະ. ແລ້ວກໍມີລາຍຕ້ອງຫ້າມເນາະ ກໍຄິດວ່າຫຼາຍໆຄົນກໍຄືຊິຮູ້ ແລ້ວເຮົາກໍບໍ່ຢາກເວົ້າອອກໄປ ຈັກໜ່ອຍມັນຊິໄປແຕະຕ້ອງເນາະ ວ່າລາຍນັ້ນແມ່ນລາຍຫຍັງເນາະ ລາຍທີ່ແບບວ່າທາງປະເທດລາວນັ້ນ ເພິ່ນບໍ່ຢາກເຫັນພາບນີ້ເນາະ. ຖ້າຫາກວ່າຜູ້ໃດມີລາຍນັ້ນລະ ດີແທ້ແມ່ນໃຫ້ລຶບກ່ອນ. ຖ້າຫາກວ່າໃຜມີລາຍຊື່ທີ່ຈະສົ່ງໄປ ແລະ ມີລາຍນີ້ ອັນນີ້ກໍຕາມໃຈເນາະ. ແມ່ນ ບໍ່ຢາກລຶບກໍໄດ້ ແຕ່ ແຕ່ວ່າເວລາໄປຮອດເມືອງລາວແລ້ວ ເຈົ້າໜ້າທີ່ເພິ່ນໃຫ້ລຶບ. ເນາະ ກະສະປອນເຊີກໍມາເຊັນສັນຍາອີກເດ້ເນາະ. ແມ່ນ ແລະ ຜູ້ ຮັບຮູ້ອີກ ຜູ້ທີ່ມີລາຍພິເສດນີ້ເນາະ ຜູ້ທີ່ມີລາຍພິເສດນີ້ແມ່ນຄົນທີ່ເປັນສະປອນເຊີຕ້ອງມາຮັບຜິດຊອບເຊັນ ເຊັນວ່າເຮົາຊິຮັບຜິດຊອບກັບຜູ້ກ່ຽວ ຜູ້ທີ່ຖືກສົ່ງເມືອເມືອງລາວນັ້ນເນາະ ຕ້ອງຮັບຜິດຊອບ ຖ້າຫາກວ່າມີຫຍັງເກີດຂຶ້ນ ທຸກສິ່ງທຸກຢ່າງແມ່ນຜູ້ຮັບປະກັນກໍຕ້ອງໄດ້ຮັບຜິດຊອບ. ອັນນີ້ເຮົາ ມີໂທດຄືກັນເນາະ. ແມ່ນໆ ອັນນີ້ເຮົາກໍມາຝາກໄວ້ເນາະ. ບາງຄົນອາດຈະຄອມເມັນເຂົ້າມາວ່າລາຍຫຍັງ. ເຮົາກໍບໍ່ຢາກເວົ້າແລ້ວເນາະ ຄິດເອົາເນາະ ພີ່ນ້ອງເນາະ. ແມ່ນໆເນາະ. ຈັ່ງນັ້ນຊິເປັນ ມັນ sensitive subject ແມ່ນໆ ພີ່ນ້ອງ ເຮົາກໍບໍ່ຢາກເວົ້າແຈ້ງຫຼາຍ. ເຮົາເວົ້າກວ້າງໆ ເວົ້າລວມໆເນາະ. ອັນນີ້ເຮົາກໍມາຝາກໄວ້ ກໍແມ່ນສິ່ງທີ່ເຮົາຮູ້ເລັກໆນ້ອຍໆ ເຮົາກໍມາເຕືອນກັນ. ແລ້ວອີກຢ່າງໜຶ່ງ ຄົນໃດທີ່ກຳລັງທີ່ຈະຖືກສົ່ງເມືອເມືອງລາວ ໃຫ້ຮັບຮູ້ວ່າວັດທະນະທຳລາວເນາະ ການປາກເວົ້າ ການເວົ້າຈາ ນິໄສໃຈຄໍ ມັນແຕກຕ່າງຈາກຄົນຢູ່ສະຫະລັດອາເມລິກາ. ຖ້າຫາກວ່າຜູ້ໃດເນາະ ຖືກສົ່ງເມືອເມືອງລາວ ອັນນີ້ແມ່ນການເວົ້າຈາ ຫຼືວ່າໃຫ້ໃຊ້ຄຳເວົ້າແບບສຸພາບ. ແມ່ນໆ. ເຮົາຊິເອົານິໄສ ຫຼືວ່າວັດທະນະທຳຂອງຄົນຕາເວັນຕົກ ຂອງຄົນຢູ່ອາເມລິກາ ໄປໃຊ້ກັບຄົນຢູ່ເມືອງລາວບໍ່ໄດ້. ເຮົາຕ້ອງໄປສຶກສາໄປຮອດພຸ້ນ ເຮົາບໍ່ຕ້ອງແບບວ່າ ເຮົາຮູ້ມີຫຼາຍສິ່ງຫຼາຍຢ່າງທີ່ຢາກເວົ້າ ແຕ່ຢູ່ໃນໃຈ ເຮົາຕ້ອງໄວ້ໃນໃຈສາກ່ອນ. ແມ່ນ. ເພື່ອວ່າເຮົາຊິໄດ້ໄປຮຽນຮູ້ວັດທະນະທຳຂອງປະເທດລາວເຮົາເນາະ. ແມ່ນ. ຮູ້ຢູ່ອາເມລິການີ້ ເຮົາຮູ້ສຶກແນວໃດ ເຮົາເວົ້າໄປໂລດ ມັນຊິບໍ່ຜິດໃຜ. ແມ່ນ. ແຕ່ວ່າຢູ່ໄປຮອດລາວແລ້ວ ມັນເຊັນຊິທິບ ເຂົາເຈົ້າ ແມ່ນ ປະເພນີມັນແຕກຕ່າງ ແມ່ນແລ້ວ ລາວກັບອາເມລິກາ. ແມ່ນແລ້ວ. ເພາະວ່າມີຫຍັງກໍເຮົາກໍຕ້ອງອົດເອົາໄວ້ສາກ່ອນ ເຮົາຕ້ອງໄປຮຽນຮູ້ຫຼາຍສິ່ງຫຼາຍຢ່າງກ່ອນ ເຮົາຊິກິລິຍາມາລະຍາດຄຳເວົ້າຂອງເຮົາ ເຮົາຕ້ອງໄດ້ຝຶກຊ້ອມໃໝ່. ແມ່ນ ແມ່ນ ເຮົາຕ້ອງໄດ້ປັບຕົວເນາະ. ແມ່ນ. ເວລາເຮົາໄປຢູ່ພຸ້ນ ເຮົາຕ້ອງໄດ້ປັບຕົວໃຫ້ເຂົ້າກັບສະພາບສັງຄົມຢູ່ປະເທດລາວ ວ່າການໃຊ້ຊີວິດຢູ່ເມືອງລາວນັ້ນເປັນແບບໃດເນາະ. ຄືຄົນຢູ່ເມືອງລາວ ເຂົາເຈົ້າຈະໃຊ້ຊີວິດແບບວ່າ ຖ້ອຍທີຖ້ອຍອາໄສເຊິ່ງກັນແລະກັນ ເຂົາເຈົ້າຈະບໍ່ໃຊ້ຊີວິດແບບສ່ວນໂຕ ແບບຄືຢູ່ເມກາເນາະ. ຢູ່ເມການີ້ເປັນຊີວິດທີ່ແບບວ່າໂຕໃຜໂຕມັນ ຫາກິນດ້ວຍລຳແຂ້ງຂອງໂຕເອງ ແຕ່ວ່າຢູ່ເມືອງລາວມັນເປັນວັດທະນະທຳທີ່ຊ່ອຍເຫຼືອເຊິ່ງກັນແລະກັນເນາະ. ແລ້ວກະການເວົ້າຈານີ້ກະບໍ່ຄ່ອຍໄດ້ໃຊ້ອາລົມ. ເຂົາເຈົ້າຣີສເປັກກັນຫຼາຍ. ແມ່ນ. ເວົ້າຫຍັງເຮົາກໍຕ້ອງຣີສເປັກກັນ ຕາມດີວ່າເຮົາເວົ້ານຳຜູ້ມີອາຍຸຫຼາຍກວ່າເຮົາ ເຮົາແຮ່ງຣີສເປັກ. ບໍ່ວ່າຈະເປັນຜູ້ໃຫຍ່ ຫຼື ເດັກນ້ອຍເນາະ ແມ່ນເຮົາໃຫ້ຄວາມເຄົາລົບເຊິ່ງກັນແລະກັນ. ອັນນີ້ກໍແມ່ນເຮົາເອົາມາຝາກໄວ້ເນາະ ພີ່ນ້ອງເນາະ. ຖ້າຫາກວ່າມີຫຍັງຄືບໜ້າ ຫຼືວ່າມີຂ່າວຫຍັງປ່ຽນແປງ ເຮົາກໍຊິມາເລົ່າໃຫ້ທຸກຄົນຟັງໃໝ່ເດີ. ອັນນີ້ກໍເປັນຄວາມຮູ້ເລັກໆນ້ອຍໆທີ່ມາເລົ່າສູ່ກັນຟັງເນາະ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ຂໍລາໄປກ່ອນ. ບາຍບາຍ. ບາຍບາຍ.